ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ພົບກັບຊ່ອງບ່າວແພງເຊັ່ນເກົ່າເຊັ່ນເຄີຍ. ຕອນນີ້ບ່າວແພງຢູ່ທີ່ບ້ານຫ້ວຍແຍ້ພີ່ນ້ອງ ຈະພາພີ່ນ້ອງໄປຊົມບັນຍາກາດຍາມແລງ ທີ່ເຂົາເຈົ້າມັກເອົາບາລູນລົງແລ້ວຂີ່ພີ່ນ້ອງ. ໂອ້ ບາລູນຕອນນີ້ກະ ເຈົ້າຈະໜ້າຈະລົງພີ່ນ້ອງ ເພາະວ່າບໍ່ຂຶ້ນສູງປານໃດເນາະ ເທິງຍອດຜາໜ້ອຍດຽວພີ່ນ້ອງ. ໂອ້ ບັນຍາກາດຍາມແລງເນາະ ຕາເວັນກະມາເຈາະເນາະ ຖືກສ່ອງໃສ່ໄດ້ພີ່ນ້ອງ. ທາງກໍປະມານນີ້ພີ່ນ້ອງເອີຍ ຈະເປັນເຂົາເຈົ້າເຮັດທາງຫີນເນາະ ແຕ່ເອົາມາຖົມໃສ່. ເປັນບັນຍາກາດຍາມແລງເນາະ ກໍນັກທ່ອງທ່ຽວກໍເລີ່ມມາຫຼາຍພີ່ນ້ອງເອີຍ ເຂົາເຈົ້າກໍມາຊົມບາລູນເນາະ. ໂອ້ ບາລູນກໍຊິໂຄ້ງໄປບ່ອນທີ່ວ່າເປັນ ເຂົາເຈົ້າຈະບ່ອນລົງເນາະ ຈຸດທີ່ລົງແລ້ວກໍຈຸດທີ່ຂຶ້ນພີ່ນ້ອງ. ໂອ້ ນັກທ່ອງທ່ຽວກໍຫຼາຍພີ່ນ້ອງ ແຕ່ວ່າເປັນບັນຍາກາດຍາມແລງ ເປັນພາບທີ່ວ່າບັນຍາກາດເນາະ ງາມຫຼາຍພີ່ນ້ອງ. ດຽວບ່າວແພງກໍຈະຂີ່ລົດໄປ. ໂອ້ ພີ່ນ້ອງ ເຫັນແລ້ວໜ່ວຍໜຶ່ງເນາະ ກະໜ່ວຍທີສອງກະເຫັນແລ້ວ. ໂອ້ ຫຼາຍໜ່ວຍພີ່ນ້ອງ ກໍເປັນຈຸດທີໜຶ່ງ ຈຸດທີ່ວ່າຊົມບັນຍາກາດທີ່ວ່າຕາເວັນຕົກເນາະ ແລ້ວກໍຈະໄດ້ບັນຍາກາດທີ່ວ່າງາມຫູງາມຕາ ເພາະວ່າຕາເວັນກໍຍາມມໍເອົາລະ ເພາະວ່າເປັນບັນຍາກາດຍາມແລງ. ໂອ້ ງາມຫຼາຍພີ່ນ້ອງ. ໂອ້ ເຈົ້າກໍມາໃຫ້ທ່ຽວ ນັກທ່ອງທ່ຽວເນາະ ຂີ່ພາຣາມໍເຕີນະພີ່ນ້ອງ. ໂອ້ ມັນກໍເປັນຈຸດໜຶ່ງເນາະ ທີ່ວ່າເປັນຈຸດໄຮໄລແຫຼະ ແຕ່ວ່າງາມຫຼາຍພີ່ນ້ອງ. ໂອ້ ພີ່ນ້ອງ ເຂົາເຈົ້າຈະມີການຈັບເຊືອກແລ້ວພີ່ນ້ອງເອີຍ. ເຂົາເຈົ້າຈັບເຊືອກເນາະ ທີ່ວ່າບໍ່ໃຫ້ມັນປິວ. ສ່ວນຫຼາຍກໍຈະເປັນນັກທ່ອງທ່ຽວຝຣັ່ງເຂົາມາຂຶ້ນບາລູນກັບຂີ່ພາຣາມໍເຕີຫຼາຍເດ້ພີ່ນ້ອງເດ້. ຖ້າລົມແຮງເນາະ ເຂົາເຈົ້າກໍບໍ່ຂຶ້ນ ທີ່ວ່າອາກາດບໍ່ດີ ຊິວ່າມີລົມແຮງ ມີພາຍຸນີ້ ເຂົາບໍ່ຂຶ້ນພີ່ນ້ອງ ເພາະວ່າບາລູນມັນຈະບັງຄັບຍາກເນາະ ມັນຈະປິວເລີຍເດ້ພີ່ນ້ອງເດ້. ໂອ້ ສະບາຍດີຜູ້ສາວ ເຈົ້າກໍມາເບິ່ງເຂົາເຈົ້າຂຶ້ນບາລູນບໍ່? ໂອ້ ຜູ້ສາວກໍຂີ້ອາຍເນາະ. ໂອ້ ເປັນ ນບັນຍາກາດຍາມແລງເນາະ ທີ່ວ່າໄດ້ວິວງາມພີ່ນ້ອງ ທີ່ເມືອງວັງວຽງຂອງພວກເຮົາ ກໍເປັນບ້ານຫົວແຍ່ພີ່ນ້ອງ. ອໍ ບາລູນເນາະ ເຂົາເຈົ້າກໍຂຶ້ນຊົມບັນຍາກາດ ເຂົາເຈົ້າກ່ຽວເຂົ້າເດ້ພີ່ນ້ອງ ແລ້ວກໍຊົມທົ່ງນາຂອງປະຊາຊົນ. ເຂົາເຈົ້າກໍມັກແບບວ່າບັນຍາກາດແບບນີ້ເນາະ ສ່ວນຫຼາຍນັກທ່ອງທ່ຽວຕ່າງປະເທດເຂົາມັກ. ອາຊີບຂອງປະຊາຊົນກໍສ່ວນຫຼາຍກໍເຂົາເຈົ້າກໍເຮັດໄຮ່ເຮັດນາແບບນີ້ພີ່ນ້ອງ ປູກເຂົ້າຮອດລະດູການກ່ຽວເຂົ້າ ເຂົາເຈົ້າກະສ່ວນຫຼາຍກໍບໍ່ໄດ້ເອົາໃຊ້ແບບວ່າເຄື່ອງຈັກເນາະ ມີແຕ່ວ່າແຮງງານຄົນກ່ຽວເອົາພີ່ນ້ອງ ຫຼືວ່າຈ້າງເອົາເນາະພີ່ນ້ອງເນາະ. ເຮົາຈະເປັນຄົນໄທເນາະພີ່ນ້ອງເນາະ ເຂົາເຈົ້າມາທ່ຽວ. ຄົນໄທເຂົາເຈົ້າກໍມາຫຼາຍພີ່ນ້ອງ ກໍຖືວ່າເປັນຈຸດທີ່ວ່າເປັນໄຮໄລເລີຍ ເປັນທີ່ງາມເລີຍພີ່ນ້ອງເດີ. ໂອ້ ຂັບລົມມໍເຕີນີ້ໂຄ້ງເລີຍພີ່ນ້ອງ ແກ່ງແປ້ງມາເລີຍ ຄືຂີ່ລົດຈອງເລີຍພີ່ນ້ອງ. ງາມຂະໜາດພີ່ນ້ອງເອີຍ. ຕອນນີ້ຂັ້ນຕອນເຂົາເຈົ້າຈະເກັບມ້ຽນເນາະ ຫຼືວ່າຄູ ເຂົາເຈົ້າຈະມີຫຼາຍຄົນທີ່ວ່າດຶງຈັບຈອງໃຫ້ມັນລູນ ຫ້ອຍລົງແບບນີ້ ເຂົາເຈົ້າຈະພັບເນາະ. ໂອ້ ໃຫຍ່ຂະໜາດພີ່ນ້ອງ. ມີແຕ່ສຽງພາລາມໍເຕີເນາະ ທີ່ເຂົາເຈົ້າຂັບເນາະ. ໂອ້ ຕາເວັນກໍຫຍັບຄ່ອຍລົງລະ ໃກ້ຈະລຶບຜາເນາະພີ່ນ້ອງເນາະ. ກໍເປັນບັນຍາກາດທີ່ວ່າ ຈຸດທີໜຶ່ງທີ່ວ່າຊົມຕາເວັນຕົກພີ່ນ້ອງ ເພາະວ່າໄດ້ບັນຍາກາດທີ່ວ່າງາມ. ແລ້ວກໍເປັນ ທາງໜ້າກໍເປັນຜາຫີນປູນເນາະ. ທຸກຄົນເນາະ ວ່າມາຊົມຄລິບບ່າວແພງ ຢ່າລືມກົດຄອມເມັນ ກົດຊັບສະໄຄຣບ໌ ກົດຕິດຕາມໃຫ້ຊ່ອງບ່າວແພງເດີ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໄປ. ຕໍ່ໄປ ກ່າວຄຳວ່າສະບາຍດີ.